ສະບາຍດີທຸກຄົນ, ສຳລັບເສົາອາທິດນີ້ເຮົາຊິມາເຄຍພື້ນທີ່ ແລ້ວກະຊິປູກໝາກເຜັດເນາະ. ອັນນີ້ເປັນໜານໝາກເລັ່ນທີ່ວ່າເຮົາປູກ, ອັນນີ້ກະຊິບໍ່ເຫັນເຮົາເກັບໝາກເລັ່ນອີກແລ້ວເນາະ. ແລ້ວກະຊິມີໝາກເຂືອ, ໝາກເຂືອມັນກະຍັງເປັນຢູ່ ແຕ່ເຮົາກະຊິບໍ່ທັນໄດ້ຕັດອອກທັງໝົດເນາະ. ອັນນີ້ມັນທີ່ວ່າງມັນ ເຮົາກະຊິມາເຄຍ ມາຫຼົກຫຍ້າຖິ້ມ ແລ້ວກະຊິ ບ່ອນໃດວ່າງກະຊິປູກອັນໝາກເຜັດໃສ່ເນາະ. ອັນນີ້ເບ້ຍໝາກເຜັດຂີ້ໜູທີ່ເຮົາປູກມັນກະໃຫຍ່ແລ້ວເນາະ, ແຕ່ວ່າໝາກເລັ່ນມັນກະຍັງເປັນຢູ່, ແຕ່ວ່າມັນກະແບບ ມັນດົນໂພດຫັ້ນນະທຸກຄົນ, ເພາະວ່າເຮົາຕ້ອງເຄຍພື້ນທີ່ແລ້ວ ເພາະວ່າຝົນມັນກະເລີ່ມຊິຕົກແລ້ວເນາະ. ເຮົາກະເລີຍມາເຄຍ ຕັດສິນໃຈເຄຍເລີຍເນາະ, ກະຊິບໍ່ເຫັນຕອນທີ່ວ່າມາເກັບໝາກເລັ່ນແລ້ວທຸກຄົນ, ເພາະວ່າມັນກະເລີ່ມຮົ່ວແລ້ວແຫຼະ. ອັນນີ້ໝາກເຜັດຫວານ ມັນກະແບບເປັນໜ່ວຍໃຫຍ່ລະ, ແຕ່ວ່າເຮົາບໍ່ມີເວລາເສຍຫຍ້າຈັກເທື່ອ, ຫຍ້າມັນກະຮົກ ເພາະວ່າຝົນຕົກລົງມາ. ຝົນຕົກລົງມາມັນກະເຮັດໃຫ້ຫຍ້າປົ່ງຂຶ້ນເຕັມເລີຍ, ກະເລີຍແບບວ່າມື້ນີ້ຕັດສິນໃຈຕັ້ງໃຈອີ່ຫຼີເນາະ, ກະເລີຍມາຕັດສິນໃຈວ່າ ໂອເຄ ເຮົາຊິເຄຍພື້ນທີ່ ແລ້ວກະຫຼົກຫຍ້າ ແລ້ວກະຊິປູກໝາກເຜັດ, ເພາະວ່າເບ້ຍໝາກເຜັດຂີ້ໜູເຮົາທີ່ເຮົາກ້າໄວ້ມັນກະໃຫຍ່ແລ້ວເນາະ. ເພາະວ່າອີກດົນໄປຈັກໜ່ອຍມັນຫ່ຽວແລ້ວ ມັນກະຊິແບບໃຫຍ່ເກີນຫັ້ນນະທຸກຄົນ, ມັນກະຊິປູກແລ້ວມັນກະຊິບໍ່ງາມ. ກະເລີຍມື້ນີ້ຊິມາຫຼົກຫຍ້າເນາະທຸກຄົນເນາະ. ກະເສຍດາຍຢູ່ ໝາກເລັ່ນມັນກະຍັງເປັນຢູ່ຫັ້ນນະ, ແຕ່ວ່າເປັນມັນກະຍັງເປັນບໍ່ຫຼາຍ, ມັນເປັນໜ່ວຍປາຍມັນຫັ້ນນະທຸກຄົນ, ແຕ່ວ່າມັນບໍ່ທັນສຸກຫັ້ນນະ. ເວລາມັນສຸກແລ້ວມັນກະຈະແບບ ໜ່ວຍມັນຊິເປັນຫຼາຍໆອີ່ຫຍັງນະ, ເພາະວ່າມັນເລີ່ມຮ່ວຍຫຼາຍແລ້ວເນາະທຸກຄົນເນາະ, ມັນໃຊ້ເວລາດົນລະ. ເຮົາກະເລີຍຕັດສິນໃຈໂລະຖິ້ມຊະ. ເຮົາມີຫຼາຍອັນທີ່ຈະປູກເນາະ, ມີແນວພັນຫຼາຍໆຢ່າງທີ່ຈະປູກໄວ້ກິນເນາະ, ແຕ່ວ່າມັນຊິເລີ່ມເຂົ້າລະດູຝົນແລ້ວນະ. ເຮົາຕ້ອງຂ້ຽວປູກລະໝາກເຜັດ, ເພາະວ່າຖ້າຝົນຕົກຫຶມໆ ມັນຊິບໍ່ຂຶ້ນນະທຸກຄົນ. ກະເລີຍແບບວ່າອາທິດນີ້ກະຊິເຄຍພື້ນທີ່ ແລ້ວກະຊິເລີ່ມປູກເລີຍເນາະ, ແຕ່ວ່າເຮົາຊິບໍ່ໝັກດິນບໍ່ອີ່ຫຍັງແລ້ວແຫຼະ, ແຕ່ວ່າເຮົາຊິເອົາອັນ ປູກໄດ້ປະມານອາທິດໜຶ່ງ ເຮົາຈັ່ງຊິເອົາຂີ້ໄກ່ກັບຂີ້ງົວມາໂຮຍໃສ່ເນາະ, ກະຊິປູກໃຫ້ມັນຕິດກ່ອນຫັ້ນນະ. ຫຍ້ານີ້ນະ ປົ່ງໄວແທ້ໄວວ່າທຸກຄົນ, ຝົນຫາກໍຕົກ ຫ້າສອງຫ້າເນາະ. ປະມານເດືອນໜ້າ ອີກສອງສາມອາທິດ ເຮົາຊິໄປຊື້ຈັກມາຕັດຫຍ້າເອງລະເນາະ, ເພາະວ່າບໍ່ໄຫວ, ເພາະວ່າຫຍ້າມັນເລີ່ມເຂົ້າລະດູຝົນແລ້ວ ມັນຕ້ອງໄດ້ຕັດເລື້ອຍໆນະ. ໄອ້ລູກໝານີ້ກໍມາຊ່ວຍແທ້ໆ. ແລ້ວບັດນີ້ເຮົາກໍຊິມາໂລະຂ້າງມັນທີ່ວ່າເຮົາຄ້ຳໝາກເລັ່ນໝາກເຂືອນະອອກ, ເພາະວ່າມັນກໍແບບເປັນກີດໆຂວາງໆນະ, ມັນແບບບໍ່ງາມຕາເນາະ. ເພາະວ່າຕອນນັ້ນມັນຕ້ອງໄດ້ໃຊ້ໄມ້ຄ້ຳ, ແຕ່ວ່າໝາກເຜັດນີ້ກໍຕ້ອງ ອາທິດນີ້ຕ້ອງໄດ້ໃຊ້ໄມ້ຄ້ຳແລ້ວເນາະທຸກຄົນເນາະ, ເພາະວ່າໝາກເຜັດມັນຈະແບບເປັນຕົ້ນໃຫຍ່ ແລະ ໜ່ວຍໃຫຍ່, ມັນຊິເຮັດໃຫ້ຄ້າຍໆກັບວ່າຕົ້ນມັນລົ້ມ ຕົ້ນມັນເນີງຫັ້ນນະ. ເຮົາກໍເລີຍແບບເອົາໄມ້ອອກມື້ວານນີ້, ມື້ຕໍ່ມາ ມື້ໜ້າເຮົາກໍຊິມາເລີ່ມຕັດ ແລ້ວກໍຊິມາຄ້ຳງ່າມັນໄວ້ເນາະ. ແຕ່ວ່າອັນນີ້ເຮົາຊິເຮັດງ່າຕັດເປັນໄມ້ສັ້ນເອົາເນາະ, ຊິບໍ່ເຮັດຍາວຄືໂຕໄມ້ຄ້າງໝາກຖົ່ວຄ້ຳນີ້. ອັນນີ້ເຮົາຊິເກັບໄປມ້ຽນເອົາ ເພື່ອວ່າເອົາໄວ້ໃຊ້ໃນຍາມທີ່ວ່າເຮົາຈຳເປັນຕ້ອງໄດ້ໃຊ້, ມັນຕ້ອງບໍ່ໄດ້ໄປຊື້ໄປຂໍນະ, ເພາະວ່າເຮົາຢູ່ໃນເມືອງມັນກະຊອກຍາກເນາະທຸກຄົນເນາະ. ແຕ່ວ່າຖາມວ່າແຖວນີ້ມັນຫາໄດ້ບໍ່? ຫາໄດ້ແຫຼະ, ເພາະວ່າແຖວນີ້ເຂົາເຈົ້າປູກຜັກຫັ້ນນະ, ເຮົາກໍຊິໃຫ້ເຂົາເຈົ້າຊື້ເພື່ອໃຫ້. ອັນນີ້ເຂົາເຈົ້າກໍບໍ່ໄດ້ຊື້, ປີໜຶ່ງເຂົາເຈົ້າກໍຈະຊື້ເທື່ອໜຶ່ງເນາະ, ບໍ່ແມ່ນວ່າເຂົາເຈົ້າຊິຊື້ເລື້ອຍໆຫັ້ນນະ. ເຮົາກໍຊິບໍ່ໄດ້ມີໂອກາດໄດ້ໄປ, ສົມມຸດວ່າເຂົາເຈົ້າສັ່ງແລ້ວ ເຂົາເຈົ້າກໍຊິບໍ່ສັ່ງອີກຫັ້ນນະ. ອັນນີ້ເຮົາກໍເກັບໄວ້ໃຊ້ເນາະທຸກຄົນເນາະ. ຫຍ້າຮົກແທ້ຮົກວ່າ, ແຕ່ວ່າມັນຫຼົກງ່າຍເດີທຸກຄົນ, ເພາະວ່າດິນທີ່ວ່າເຮົາປູກຫັ້ນນະ ມັນເປັນດິນທີ່ວ່າມັນຜຸພຸຍຫັ້ນນະ, ແບບເວລາເຮົາຫຼົກຫຍ້າອອກ ມັນກໍຊິຫຼົກງ່າຍໆເນາະ, ມັນກໍຊິບໍ່ງ່າຍເກີນໄປນັ້ນແຫຼະ, ມັນກໍຢູ່ໃນຂັ້ນອັນດັບວ່າງ່າຍນັ້ນແຫຼະທຸກຄົນ. ມັນກໍຊິບໍ່ຫຍາບປານໃດ. ອີກຢ່າງໜຶ່ງ ຝົນກໍຕົກລົງມາ ດິນມັນກໍບໍ່ໄດ້ແບບວ່າແໜ້ນຫັ້ນນະ. ຕາມຂອບອີ່ຫຍັງນີ້ກໍຈະແບບຫຍ້າຫຼາຍໆ, ແຕ່ວ່າບາງອັນບາງຢ່າງເຮົາກໍຊິຫຼົກບໍ່ໄຫວດອກເນາະທຸກຄົນເນາະ. ເຮົາກໍຊິລອງຊື້ນ້ຳສົ້ມສາຍຊູ ແລ້ວຊື້ເກືອມາໂຮຍເບິ່ງວ່າມັນຊິຕາຍບໍ່. ກໍຊິລອງເບິ່ງຊື່ໆເນາະທຸກຄົນເນາະ, ເພາະວ່າເຮົາເອົາມາໂຮຍໃສ່ອັນຫຍ້າຄາຫຍ້າແຟກຫັ້ນນະ ມັນກໍບໍ່ຕາຍເດ້ລະ, ແຕ່ວ່າເວລາເຮົາຫຼົກແລ້ວມັນກໍຊິຜ່ອຍ, ເພາະວ່າຫາກະເອົາໃສ່ໄດ້ສາມສີ່ມື້ເນາະ. ແຕ່ກໍຊິລອງເບິ່ງອາທິດໜຶ່ງ, ເພາະວ່າອາທິດໜ້າເຮົາຊິເລີ່ມເອົາດິນມາຖົມ ແລ້ວຊິຢາກໃຫ້ຫຍ້າຄາມັນຕາຍນະ, ເພາະວ່າຊິປູກດອກໄມ້ເດ້ທຸກຄົນ. ເພາະວ່າໜ້າຝົນນີ້ບໍ່ຮູ້ວ່າຊິປູກຜັກຫຍັງໄວ້ກິນເນາະ, ມັນຈັ່ງຊິໄດ້ກິນ. ໜ້າຈະປູກໝາກຖົ່ວ, ຊິລອງປູກໝາກຖົ່ວເບິ່ງ, ໝາກຖົ່ວ ແລ້ວກະຊິລອງປູກຜັກບົ້ງເນາະທຸກຄົນເນາະ, ລອງປູກຜັກບົ້ງໄວ້ກິນຈັກໜາງໜຶ່ງ, ຜັກບົ້ງແກ້ວນະ. ແຕ່ວ່າຜັກບົ້ງແກ້ວມັນຕ້ອງເປັນອັນ ສຳນ້ຳນະ ແຕ່ວ່າຢູ່ນີ້ໃສ່ນ້ຳບໍ່ໄດ້ເນາະ ເພາະວ່າມັນມີຄັນຄາກ ແລ້ວກໍມີຍຸງຫັ້ນນະ ບໍ່ຢາກໃຫ້ມັນມີຄັນຄາກມີຍຸງ ກໍເລີຍຊິບໍ່ປູກຜັກບົ້ງແກ້ວ ແຕ່ວ່າເຮົາຊິປູກແບບດິນແຫ້ງນີ້ແຫຼະ ຊິຫົດນ້ຳເອົາເນາະ ມັນກໍໄດ້ຢູ່ເນາະທຸກຄົນເນາະ. ແຕ່ວ່າພັນດອກໄມ້ງາມໆທີ່ວ່າເຮົາປູກຢູ່ທາງຫຼັງນີ້ນະທຸກຄົນ ເຂົາເຈົ້າເອົາໄປເຮັດໝາກເບັງ ເຂົາເຈົ້າບໍ່ເອົາເນາະ ເຂົາເຈົ້າຊິເອົາດອກໄມ້ທີ່ວ່າມັນເປັນສີເຫຼືອງສີແດງ ທີ່ວ່າມັນເປັນໃຫຍ່ໆ ກົມໆ ຊ່ອໃຫຍ່ໆຫັ້ນນະ. ອັນນີ້ມັນງາມຢູ່ ມັນດົກຢູ່ ແຕ່ວ່າເຂົາເຈົ້າວ່າເຂົາເຈົ້າບໍ່ນິຍົມໃຊ້ນະ ກໍເລີຍຊິເອົາພັນໃໝ່. ເພາະວ່າໄປຖາມແລ້ວ ຜູ້ທີ່ວ່າລາວຮັບຊື້ຫັ້ນນະ ລາວວ່າປູກພັນນີ້ ແບບວ່າເຂົາເຈົ້ານິຍົມອີ່ຫຍັງຫັ້ນນະ ເຮົາກໍຊິລອງເບິ່ງກ່ອນເນາະ. ກະບໍ່ໄດ້ກະວ່າຊິຂາຍດອກ ກະທົດລອງກ່ອນເນາະທຸກຄົນເນາະ ຖ້າວ່າມັນຂາຍໄດ້ກະຂາຍຫັ້ນນະ ຄືດອກໄມ້ຫັ້ນນະ ເພາະວ່າເຮົາຊິລອງເອົາມາປູກທາງຂອບຮົ້ວທາງໜ້າບ້ານນີ້ ເພາະວ່າເຮົາຊິຖົມດິນເດ້ ມັນກະມີດິນປູກຝັງແລ້ວ ເຮົາກະຊິບໍ່ໄດ້ຍາກ ມີແຕ່ຊື້ດິນບລັອກປະສານມາ ແລ້ວກະຊິເອົາມາເຮັດຂອບມັນ ແລ້ວກະຊິປູກໃຫ້ມັນງາມເນາະທຸກຄົນເນາະ. ຄັນມັນໄດ້ຂາຍກະຄືຂາຍ ຄັນບໍ່ໄດ້ປູກດອກໄມ້ກະຊິປູກຜັກໄວ້ກິນເນາະ ເພາະວ່າທາງໜ້າບ້ານມັນເປັນດິນປູກຝັງແລ້ວເດ້ ມັນກະຊິບໍ່ມີຫຍ້າຂຶ້ນຫັ້ນນະ. ແຕ່ວ່າຍາມຝົນນີ້ອັນຕະລາຍເດ້ ຫຍ້ານີ້ທຸກຄົນ ຫຍ້ານີ້ຂຶ້ນໄວທີ່ສຸດເລີຍ. ຕອນທີແລກວ່າເຮົາບໍ່ໄດ້ຍ້າຍມາຫັ້ນນະ ເວລາຍ້າຍມາລະຊິຕັ້ງໃຈປູກຜັກຊັ້ນ ບໍ່ມີເວລາຄືເກົ່າເນາະທຸກຄົນເນາະ. ກະດົນໆກະໄດ້ເຮັດເທື່ອໜຶ່ງຫັ້ນນະ. ອັນນີ້ເຮົາກະຊິບໍ່ປູກອີ່ຫຍັງຫຼາຍດອກ ຊິປູກຜັກບົ້ງ ແລ້ວກະປູກໝາກເຜັດໄວ້ກິນ ແລ້ວກະຊິເບິ່ງຜັກຢ່າງອື່ນວ່າຊິປູກຫຍັງດີຫັ້ນນະ. ເວລາຍາມຝົນແລ້ວມັນຊິຢູ່ໄດ້ດີຫັ້ນນະ. ບາງຜັກບາງຊະນິດມັນກະຊິແບບ ຍາມຝົນມັນກະຊິຄ່ອນຂ້າງຈະປູກຍາກເດ້ເນາະທຸກຄົນເນາະ. ເຮົາກະຊິເບິ່ງວ່າຜັກອັນໃດທີ່ເຮົາມັກກິນ ແລ້ວກະຊິເອົາມາປູກຫັ້ນນະ ຈັກສອງສາມຢ່າງເນາະ ເພື່ອບໍ່ໃຫ້ໄດ້ຊື້. ຄືຜັກກູດນີ້ກະຖືວ່າແບບໄດ້ກິນແລ້ວຫັ້ນນະ ແລ້ວຜັກໜາມທີ່ເຮົາປູກໄວ້ມັນກະແບບງາມແລ້ວ. ໝາກເຂືອກະມີແລ້ວ ກະຊິປູກໝາກຖົ່ວ ແລ້ວກະຊິປູກຜັກກາດ ຜັກບົ້ງ ປະມານນັ້ນແຫຼະ. ຊິລອງປູກສາລີເບິ່ງເນາະ ວ່າຍາມຝົນມັນຊິໄດ້ບໍ່. ແຕ່ວ່າຍາມຝົນນະ ໝາກແຕງກະປູກໄດ້ຄືກັນເນາະ. ນີ້ນະ ມັນຈະເປັນຫຍ້າແບບນີ້ນະທຸກຄົນ ເວລາເຮົາປູກແລ້ວມັນຊິແບບປົ່ງຂຶ້ນມາ ເວລາເຮົາປູກຜັກຫັ້ນນະ. ໄອ້ລູກໝານີ້ ຄົນຢູ່ໃສເພິ່ນກະຊິຢູ່ນຳໄດ໋ທຸກຄົນ ເພິ່ນກະຊິມາຫາ ມາແວະມາວຽນຢູ່ນີ້ແຫຼະ ມານອນຢູ່ໃນດິນ ມານອນຢູ່ໃນສວນນີ້ແຫຼະ. ເວລາເຮົາຢູ່ໜ້າບ້ານເພິ່ນກະຊິໄປໜ້າບ້ານ ຢູ່ຫຼັງບ້ານເພິ່ນກະຊິໄປຫຼັງບ້ານ. ແຕ່ວ່າເຮົາມີຝຸ່ນຂີ້ໄກ່ຢູ່ເປົາໜຶ່ງເນາະ ແລ້ວກະຂີ້ງົວຢູ່ເປົາໜຶ່ງ. ອັນນີ້ເປັນຫຍັງ ເຫັນບໍ່ ມັນຈະມີຜ້າຢາງທີ່ວ່າເຮົາປູໄວ້ແຕ່ກີ້ຫັ້ນນະ ມັນກະຊິເອົາອອກບໍ່ໄດ້ເນາະ. ອັນນີ້ເຮົາກະຊິຂຸດແບບນີ້ ແລ້ວກະຊິປູກໝາກເຜັດເລີຍ. ມັນເປັນດິນຜຸຍໆເນາະ ເພາະວ່າເຮົາຫາກໍປູກໝາກເຂືອຫັ້ນນະ. ເສຍດາຍໝາກເລັ່ນຢູ່ເນາະ ເຮົາກະຊິບໍ່ໄດ້ເກັບໝາກເລັ່ນໃຫ້ທຸກຄົນໄດ້ເຫັນອີກແລ້ວ ເພາະວ່າເຮົາໂລະຖິ້ມແລ້ວ. ອັນນີ້ກະຊິເຫຼືອແຕ່ຕົ້ນກະຈຽບກັບໝາກເຂືອໄວ້. ໝາກເຂືອກະຊິຈົ່ງໄວ້ບາງຕົ້ນເນາະ ເພາະວ່າມັນຫຼາຍແລ້ວເຮົາກະກິນບໍ່ເບິດນະທຸກຄົນ ແຕ່ວ່າຊິລົກຖິ້ມມັນກະເສຍດາຍນັ້ນແຫຼະ. ສຳລັບຄລິບນີ້ກະຊິມີເທົ່ານີ້ລະທຸກຄົນ ດຽວເຮົາຊິມາປູກໝາກເຜັດໃສ່ ແລ້ວກະຊິມາອັບເດດອີກເທື່ອໃໝ່ເນາະ. ພົບກັນໃໝ່ໃນຄລິບໜ້າເດີທຸກຄົນ. ຂອບໃຈທຸກຄົນທີ່ເຂົ້າມາກົດໄລກົດແຊໃຫ້. ບາຍບາຍ ພົບກັນໃໝ່ໃນຄລິບໜ້າ.